ຄັນວ່າມັນຢູ່ບໍ່ໄດ້ຫັ້ນນະ ຄືຮ້ອນຄືລົນນີ້ນະ. ຢ້ານລາວເປັນຫ່ວງລູກລາວວ່າຊັ້ນຊະເນາະ. ແມ່ນ ແບບນັ້ນແຫຼະ ຂ້ອຍຊິແກ້ລອງເບິ່ງ ຫຼານຂ້ອຍໄປເບິ່ງນາຈານຊຽງເບິ່ງວ່າບໍ່ມີສັງທຳ ບໍ່ມີສັງເຮັດ. ໂອ້ ເຈົ້າ ໂອ້ ເຈົ້າເຄີຍໄປສ່ອງ ໄປອັນນັ້ນແລ້ວ. ເອີ ເຄີຍໄປສ່ຽງ. ເຈົ້າເຄີຍໄປສ່ຽງແລ້ວ. ແມ່ນ. ແລ້ວເພິ່ນວ່າພໍ່ລາວຮະ. ຂ້ອຍໄປສ່ຽງຢູ່ ເຂົາໃຫ້ຜູກແຂນ ແຕ່ກໍບໍ່ໄດ້ມີເງິນຜູກແຂນ. ເຂົາວ່າຜູກແຂນ. ຕ້ອງຜູກແຂນ ເອົາ ແລ້ວກໍບອກພໍ່ນະກໍຕໍ່ໄມ້ ເຂົາເວົ້າຫັ້ນ ຜູກເອົາແຂນລູກ. ແຕ່ເລື່ອງໂຕນີ້ຫັ້ນ ພໍ່ຫັ້ນມາທຳມາເວນ. ເພິ່ນວ່ານະບໍ່? ເພິ່ນຍັງເປັນຫ່ວງ ເພິ່ນຊິເອົາໄປຢູ່ນຳ. ເພິ່ນເວົ້ານະ. ແມ່ນຫັ້ນແຫຼະ ອາຈານເວົ້າ. ອາຈານເວົ້າວ່າມັນເປັນຫ່ວງ. ເຈົ້າເບິ່ງແຕ່ດົນລະບໍ່ອັນນີ້? ໄອ້ຊິດົນນີ້ຊ່າງກະຫວ່າງລາວໄປຫາ. ໂອ້ ຫາກຍັງບໍ່ໄດ້ເຮັດ. ຍັງບໍ່ໄດ້. ເຈົ້າຜູກແຂນລະບໍ່? ຈະຜູກແຂນບະໄວ້ຢູ່ບໍ່? ຍັງບໍ່ໄດ້. ແມ່ນ. ໂອ້ ລາວ ແຕ່ກະຊ່ວງຫັ້ນເຮົາຄິດຢາກໄປໃສເຮົາໄປເດ້ຊ່ວງ. ຕອນນີ້ເດ້ຊະ? ຕອນນີ້ລະກະຊິໄຄໆແດ່. ໄຄແດ່. ໂດຍ. ແລ້ວຈັກໜ້ອຍຈັ່ງຄ່ອຍຊິເອົາພາຍ ແລ້ວຄ່ອຍຊິປະເອົາໄວ້ເມືອໃນ ຢູ່ພີ້ຫັ້ນປະໄດ້. ຢູ່ພຸ້ນຫັ້ນ ບໍ່ແມ່ນບ້ານເຮົາ. ມັນຢູ່ໄກໂພດ. ມາເດ້ ຢ້ານ ຢ້ານເຂົາຂ້າ. ຂວັນລາວຫັ້ນມັນຢູ່ໂຄກຢູ່ປ່າ. ຂວັນນະຢູ່ນຳ ນຳພໍ່. ໂອ້. ເປີດມາບັດນີ້ກ້ອນຂີ້ຝາກນີ້ ໂອ້ ງາມແທ້. ອາກາດສະບາຍດີເດີ ສະບາຍດີພີ່ນ້ອງ ມາພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ກະຫຼັງຈາກສາວບຸນເອົາເຂົ້າ ເອົາເຄື່ອງເອົາຂອງໄປມອບໃຫ້ທາງນ້ອງອາເບີຍເນາະ ສຳເລັດແລ້ວພີ່ນ້ອງເອີຍ. ກໍເລີຍຊິເຂົ້າໄປອັບເດດເບິ່ງອີກກ່ອນ ເພິ່ນກິນເຂົ້າກິນນ້ຳແລ້ວລະບໍ່ເນາະ. ສາວບຸນເອົາຊີ້ນໝູມາໃຫ້ ເພິ່ນເຮັດແນວໃດກິນ ກໍເລີຍຊິເຂົ້າໄປກ່ອນ. ຕອນນີ້ກໍແດດກຳລັງກ້າພີ່ນ້ອງເອີຍ ສັນຍານກໍບໍ່ມີໄດ໋ຕອນນີ້. ເພິ່ນສ້ອມໄຟບໍ່ເນາະ ຮ້ອນແຮງ ມື້ນີ້ຮ້ອນກວ່າມື້ວານນີ້ອີກ. ໄປ ດຽວຊິເຂົ້າຍ່າງໄປເບິ່ງທາງເຮືອນນ້ອງອາເບີຍກ່ອນ. ຈັກຈັ່ງໃດພີ່ນ້ອງເອີຍ ທັງຊ່າງໄຟໂທໃສ່ແນວໃດກໍບໍ່ຕິດເນາະ. ທັງສາວບຸນວ່າຢາກຖາມເພິ່ນຫັ້ນນະ ເລື່ອງເງິນທອງ ອັນກ່ຽວກັບເງິນຄ່າໄຟນີ້ແຫຼະ ວ່າເພິ່ນຊິໄດ້ບໍ່. ຍ່າງເຂົ້າໄປກ່ອນ. ທີແລກຄັນເພິ່ນປຸກເຮືອນຂອງອາເບີຍພີ້ ກໍຊິປຸກທາງພີ້ ປຸກທາງພີ້ແລ້ວຮອດມື້ຮອດຍາມເພິ່ນກ່ອນ. ມາຫຼິ້ນນຳກັນຊິອົບອຸ່ນຄັກຢູ່ດອກອັນນີ້ເນາະ. ໂອ້ ຈັກຢູ່ພຸ້ນບໍ່ມ່ວນ ມາຈັກຢູ່ພີ້ອີກບໍ? ໂອ້ ໂອ້ຍ ບໍ່ຄັກແຕ່ຖຽງຕ່ຳ ບໍ່ຄັກແຕ່ເຮືອນຕ່ຳເນາະ. ແມ່ນຫຍັງ ເຮັດຫຍັງອັນນີ້? ແມ່ບຸນ. ຮະ? ຊື້ກະຕິກນ້ອຍໃຫ້ລູກແດ່. ກະຕິກຫຍັງ? ກະຕິກໃສ່ນ້ຳແຂງ. ກະຕິກໃສ່ນ້ຳກ້ອນ. ໂອ້ ມາມື້ໜ້າກ່ອນເດີ. ໃສ ອອກມາພີ້ຊະ ມັນຕ່ຳ ບໍ່ເຫັນເຈົ້າຫະ. ອອກມາ ອອກມາລູກ ອອກມາ. ຄັນຢາກໄດ້ລະອອກມາພີ້. ໂດຍ ເອົາພີ້ ອອກມາພີ້ບາດນີ້. ຂ້ອຍຊິຖ່າຍຄລິບເຮົາໄປ. ເອົ້າ ເອົ້າ ນັ່ງນີ້ກໍໄດ້ ຮຽງແມ່ນີ້ ກອດແມ່ໃຫ້ເບິ່ງດີກວ່ານີ້. ກອດແລ້ວບໍ່ແມ່? ບໍ່ເຄີຍກອດ. ໂດຍ. ເອົາ ບໍ່ເຄີຍກໍເຄີຍເອົາແລ້ວເຮີ້ຍເນາະ. ຄັນວ່າແພງແມ່ ຮ້ອນ ບໍ່ໄດ້ແຮງໃຫ້ລາວກອດລາວວ່າ. ແມ່ ແມ່ນຫຍັງຫັ້ນນະ? ເອົາ ມອດກັນ ແມ່ນຫຍັງຫັ້ນນະ? ສຽງຫົວອັກໆຢູ່. ຕີແຕ່ໃດແຕ່ຫົວບາດ. ເອົາ ສະບາຍດີເບິດແລ້ວບໍ່ກີ້ນີ້? ຍັງ. ເອົາ ສະບາຍດີກ່ອນສາ ທັງພໍ່ທັງແມ່ເນາະ. ມາເຫັນແບບນີ້ກໍເປັນຕາອົບອຸ່ນຢູ່ແບບນີ້ເນາະ. ໂດຍ. ມັນຄືຕອນລາວຢູ່ຜູ້ດຽວກະພຸ້ນແຫຼະ ເຂົ້າແຕ່ປ່າ. ເຂົ້າແຕ່ປ່າ. ເຫັນແລ້ວບໍ່ ບ່ອນລາວເຄີຍນອນຕົ້ນໄມ້? ຍັງບໍ່ໄດ້ເຫັນ. ລາວບໍ່ທັນເຫັນບໍ? ໂດຍ. ເຫັນຢູ່ດອກໃນຄລິບ ເຮົາກໍຖ່າຍ. ເຫັນແຕ່ໃນຄລິບ. ເຫັນລູກນອນຢູ່ຕົ້ນໄມ້ ຮູ້ສຶກຈັ່ງໃດຕອນນະ? ໂອ້ຍ ຈົນນ້ຳຕາຕົກ. ຄືຊ່າງໄປນອນຢູ່ແທ້ວ່າ ຫຍັບລົງມາໃຫ້ລູກ. ຊິແມ່ນແຄບເນາະ ອັນນີ້ກໍໄດ້. ເອີນະ ມ້າງອອກຊະແມ່ບຸນ. ບໍ່ແລ້ວ ມ້າງອອກກໍຄືເກົ່າແລ້ວ ບໍ່ແມ່ນດິນເຮົາເນາະ. ໄປ ຫຍັບເຂົ້າໄປອີກ. ມ້າງພໍໄດ້ ບໍ່ມີບ່ອນນັ່ງວ່າ ບໍ່ມີບ່ອນນັ່ງ. ນ້ອງກໍບໍ່ເຄີຍ ລູກທີ່ຜູ້ໃຫຍ່ບໍ່ເຄີຍ. ແບບວ່າລູກຜູ້ຊາຍຂອງອີ່ແມ່ນີ້ເປັນອັນນ່າ ປີໃໝ່ ຫຼືວ່າອັນນັ້ນ ເຂົາບໍ່ໄດ້ໄປໄຫວ້. ເຂົາວ່າ ຂ້ອຍກັບມາ ຈັກຂ້ອຍຄິດຖືກ ຈັກຄິດບໍ່ຖືກ. ແນວໃດ? ເຂົາວ່າ ລູກເອີຍ ຫັ້ນເຈົ້າຊິເປັນບ້າເປັນວະ ແລ້ວຂ້ອຍຊິໄປອາບນ້ຳອາຈານ ໃຫ້ເຂົາສູດ ໃຫ້ເຂົາຫົດ ຢ້ານມັນບາບມີກຳມີເວນພໍ່ຫັ້ນນະ. ໂອ້ ຢາກຊວນມັນໄປອາບນ້ຳ. ເຮັດບຸນຍັງບໍ່ວິດຢູ່ນີ້. ເຮັດແລ້ວບຸນ ເຮັດບຸນແຮ່ງໄດ້ບາບ ເຮົາວ່າຕາຍ. ເຈົ້າພາ ເຈົ້າຊິເມືອມື້ໃດຊະ? ວ່າຊິເມືອມື້ອື່ນ. ໂອ້ ແລ້ວບັດນີ້ມື້ໃດເຈົ້າຊິລຸກມາອີກ? ເອົາ ທາງພຸ້ນກະຫັ້ນເຂົາເຮັດໃຫ້ ແລ້ວກະສອງມື້ກະມາອີກ. ໂອ້ ບໍ່ໄດ້ຢູ່ເຫິງໃດ໋. ບັດມາຈັ່ງພາລູກໄປເຮັດ ສູດຫົດນ້ຳ. ນີ້ນະ ນີ້ນະ ອາຈານ. ບັດມາແລ້ວເຈົ້າກໍພາລາວເຮັດ. ເອີ ພາລາວເຮັດໃຫ້ມັນສູດຖິ້ມຊະ. ແນວບໍ່ດັບບໍ່ດີເນາະ. ຄືເຮົາເວົ້າ ພໍ່ຫັ້ນເຮັດໃສ່ໃຈແລ້ວມັນຢາກໄປຫັ້ນນະ. ຫາດມື້ລົມໃຕ້ລົມເໜືອລະຄຶດພໍ່ລາວຢາກໄປບັດນີ້ ໃຫ້ສະຫວ່າງ. ກໍຂ້ອຍຊິໄປຫົດນ້ຳນີ້. ວ່າແມ່ນອີ່ຫຼີບໍ່ວ່າລາວບໍ່ຮອດ 9 ເດືອນອອກທ້າວອັນນີ້? ແມ່ນ. ຈັກເດືອນອັນນະ? ໄດ້ຈັກເດືອນອັນທ້ອງເຈົ້າ ເຂົາວ່າທ້ອງບໍ່ຮອດ 9 ເດືອນແລ້ວຄອດນະ? ບໍ່ຮອດ. ຈັກເດືອນ? ແປດ. 8 ເດືອນ. ອັນນີ້ຈະແປດ. ກໍຍັງ ໂອ້ ຍັງໄຄຢູ່ 8 ເດືອນ ໃກ້ແລ້ວ ໃກ້ຊິຄອດແລ້ວ. ໂອ້ 8 ເດືອນ. ຈັກລາວພາລາວໄປເຮັດສູດຫົດນ້ຳຫົດໃນເນາະ. ສູດຈັກສາມເທື່ອໃຫ້ອາບນີ້ ຫັ້ນວ່າພໍ່ຫັ້ນມາທຳມາເວນແລ້ວມັນກໍເຊົາ. ຫັ້ນວ່າມັນຢູ່ບໍ່ໄດ້ຫັ້ນນະ ຄືຮ້ອນຄືລົນນີ້ນະ. ຢ້ານລາວເປັນຫ່ວງລູກລາວວ່າຊັ້ນຊະເນາະ. ແມ່ນ ນັ້ນແຫຼະ ຂ້ອຍຊິແກ້ລອງເບິ່ງ ລະຫັ້ນຂ້ອຍໄປເບິ່ງນາອາຈານ ຊຽງເບິ່ງວ່າບໍ່ມີສັງທຳ ບໍ່ມີສັງເຮັດ. ໂອ້ ເຈົ້າ ໂອ້ ເຈົ້າເຄີຍໄປສ່ອງ ໄປອັນນັ້ນແລ້ວ. ເອີ ເຄີຍໄປສ່ຽງ. ເຈົ້າເຄີຍໄປສ່ຽງແລ້ວ. ແມ່ນ. ແລ້ວເພິ່ນວ່າພໍ່ລາວຮະ. ຂ້ອຍໄປສ່ຽງຢູ່ ເຂົາໃຫ້ຜູກແຂນ ແຕ່ກໍບໍ່ໄດ້ມີເງິນຜູກແຂນ. ຕ້ອງຜູກແຂນ ເອົາ ແລ້ວກໍບອກພໍ່ນະກະຕໍ່ໄມ້ ເຂົາເວົ້າຫັ້ນ ຜູກເອົາແຂນລູກ. ແຕ່ເລື່ອງໂຕນີ້ຫັ້ນ ພໍ່ຫັ້ນມາທຳມາເວນ. ເພິ່ນວ່ານະບໍ່? ເພິ່ນຍັງເປັນຫ່ວງ ເພິ່ນຊິເອົາໄປຢູ່ນຳ. ເພິ່ນເວົ້ານະ. ແມ່ນຫັ້ນແຫຼະ ອາຈານເວົ້າ. ອາຈານເວົ້າວ່າມັນເປັນຫ່ວງ. ເຈົ້າເບິ່ງແຕ່ດົນລະບໍ່ອັນນີ້? ໄອ້ຊິດົນນີ້ຊ່າງກະຫວ່າງລາວໄປຫາ. ໂອ້ ຫາກຍັງບໍ່ໄດ້ເຮັດ. ຍັງບໍ່ໄດ້. ເຈົ້າຜູກແຂນລະບໍ່? ຈະຜູກແຂນບະໄວ້ຢູ່ບໍ່? ຍັງບໍ່ໄດ້ບະ. ໂອ້ ເຈົ້າຄືບໍ່ຜູກຕອນເຈົ້າຢູ່ເຮືອນ ຜູກ ຄັນເຈົ້າໄປເບິ່ງມາແລ້ວ ເຈົ້າຜູກບະໄວ້ວ່າທ່ານທ້າວອັນນີ້ ຄັນວ່າພໍ່ລາວຈ້ອງດຶງອີ່ຫຼີ ຢາກເຮັດໃຫ້ລູກ ໃຫ້ດີໃຫ້ເຊົາ. ແມ່ນ. ຂ້ອຍຈັ່ງຊິເຊື່ອ ຄັນດີຄັນເຊົາແລ້ວຂ້ອຍຈັ່ງຊິ ລະເພິ່ນບໍ່ໄດ້ຢາກໄດ້ຫຍັງນຳບໍ່? ບໍ່. ໂອ້ ມາຈ້ອງມາດຶງຊື່ໆ. ມາຈ້ອງມາດຶງ ຊິເອົາໄປຢູ່ນຳ ຍັງຊິໃຊ້ວຽກ ໃຊ້ວຽກຍັງບໍ່ພໍວ່າ ເພິ່ນວ່າຫະ. ແມ່ນ. ໂອ້ ລາວ ແຕ່ກະຊ່ວງຫັ້ນເຮົາຄິດຢາກໄປໃສເຮົາໄປເດ້ຊ່ວງ. ຕອນນີ້ເດ້ຊະ? ຕອນນີ້ລະກະຊິໄຄໆແດ່. ໄຄແດ່. ໂດຍ. ແລ້ວຈັກໜ້ອຍຈັ່ງຂ້ອຍຊິເອົາພາຍ ແລ້ວຂ້ອຍຊິປະເອົາໄວ້ເມືອໃນ ຢູ່ພີ້ຫັ້ນປະໄດ້. ຢູ່ພຸ້ນຫັ້ນ ບໍ່ແມ່ນບ້ານເຮົາ ມັນຢູ່ໄກໂພດ. ພີ່ພໍ່ກໍຫຍັບມາພີ້ແດ່ ເຈົ້າກໍໄດ້ບັງເມຍຢູ່ລະກໍພີ້ມານັ່ງນີ້. ເຂົາເຈົ້າຈະຂາຍ. ເອີ ມານັ່ງນຳກັນພີ້ແຫຼະ ຈັ່ງເຫັນເນາະ ພໍ່ແມ່ມາກໍໃຫ້ຄວາມອົບອຸ່ນລາວ ມານັ່ງຮຽງກັນຄຸຍໂອ້ລົມກັນນີ້ແຫຼະ. ລະຫັ້ນໄປຫາອັນອາຈານນີ້ຫັ້ນ ມັນຕັດໄດ້ຢູ່. ໂອ້ ລາວຕັດໂລດ ຫັ້ນເຈົ້າບາບ ຢູ່ໃນບ້ານນີ້ບໍ່? ອັນນີ້ນະນີ້. ໂອ້ ອາຈານຕະກີ້ ອາຈານຈືດ. ໂອ້ ລາວແກ້ເຮົາ ຄືເຮົາເວົ້າວ່າມີກຳມີເວນ ລາວແກ້ກໍໄດ້. ລາວແກ້ຖິ້ມຫັ້ນນະ. ເຈົ້າເມືອພຸ້ນກ່ອນຊິມາເຮັດ. ມາແຕ່ພຸ້ນຈັ່ງ ຄືບໍ່ເຮັດ ເອົາ ເຮັດຫຼາຍແທ້ບໍ່ເພິ່ນເຮັດນະ? ກໍບໍ່ໄດ້ຫຼາຍ 100 ໜຶ່ງ. 100 ບາດນະ ບໍ່ຫຼາຍດອກ ຄັນ 100 ບາດນະ. ກໍບໍ່ຫຼາຍ 100 ໜຶ່ງ. 100 ບາດກໍ ລະຫັ້ນວ່າຄວັນໂຕນີ້ໄປ ກໍລາວໄປສອນແຕ່ຜີປ່າຊ້າພຸ້ນ. ເຮົາໄລ່ຄືເຮົາເຮັດຄືຍິງປືນນີ້ນະ ຕຳ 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 ແລ້ວກໍຄວັດເອົາເລີຍບັດນີ້. ໂອ້ ລາວກັກເອົາເລີຍ. ແມ່ນບໍ່? ເອີ ຜູ້ນີ້ປົບມາເດ້ ຢ້ານ ຢ້ານເຂົາຂ້າ ຄວັນລາວໃຫ້ມັນຢູ່ໂຄກຢູ່ປ່າ. ຄວັນນະຢູ່ນຳ ນຳພໍ່. ໂອ້ ອັນນັ້ນຫັ້ນຄຶດໃຈພິງ ມັນຢາກຢູ່ ແບບ ມັນຢູ່ພິງຢູ່ໜຶ່ງ ມັນຢາກໄປ. ບັດເວລາຢາກໄປ ມັນຄິດແບບໃດເບີຍ ແບບຕອນເຈົ້າຢາກໄປນີ້? ກໍບໍ່ໄດ້ຄິດແນວໃດ ມີແຕ່ວ່າຢາກໄປ ຢູ່ແນວໃດກໍຢູ່ບໍ່ໄດ້ ມີແຕ່ຢາກໄປຫັ້ນແຫຼະ. ໂອ້ ໜ້ອຍໜຶ່ງກໍຢາກແລ້ວ ວ່າໄດ້ຍ່າງໄປ ອອກໄປຈາກເຮືອນແລ້ວກໍມີແຮງ. ຕອນນັ້ນນະບໍ່? ແມ່ນ. ໂອ້ ແບບນັ້ນ ຍ່າງອອກວິດຈາກເຮືອນແລ້ວກໍຍ່າງກັບຄືນກໍໄດ້ບັດນີ້. ບໍ່ແມ່ນວ່າລາວບໍ່ຟັງເດ້ ເຮົາເວົ້ານີ້ລາວຢາກຟັງຢູ່ ລະມັນເປັນໃນຫົວໃຈລາວເວົ້າ ເຮັດວາບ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  ລະມາ ຊ່ວງຫັ້ນຖາມຂ້ອຍແມ່ອອກໄປກ່ອນມັນ ບໍ່ຮອດຕັ້ງແຕ່ເຊົ້າ ຮອດ 8 ໂມງ ເຮົາເມືອ. ເອົາຍ່າງ ແດດກໍ ຍ່າງເມືອ. ແບບມັນຢາກໄປເອງໂລດບໍ່? ແບບມັນຢາກໄປ ເອງ. ໂອ້ ເລື່ອງວຽກບໍ່ແມ່ນວ່າບໍ່ຢາກເຮັດ ຢາກເຮັດ ແຕ່ຫາກມັນຄຶດຢາກໄປແລ້ວມັນໄປ ມັນເປັນແບບ ໂອ້ ມື້ໜຶ່ງ 10 ເທື່ອ ທ່ຽວເມືອບ້ານຈັກສ່ຳໃດ. ໂອ້ ແດດຍາມເດືອນ 4 ເດືອນ 5 ບໍ່ເວົ້າແລ້ວ ຄືມີແນວເຮັດນີ້ນະ. ໂອ້ ແຕ່ກໍບໍ່ໄດ້ເປັນໄຂ້ໄດ້ຫຍັງ ແດດກໍເສີຍຢູ່. ອັນນັ້ນເຂົາວ່າມັນຊິເຮັດໃສ່ ກະຊິພໍເຈົ້ານຳຫັ້ນແຫຼະ ຄຸ້ມຄອງເນາະ ມັນຈັ່ງບໍ່ເຮັດໃຫ້ເຈົ້າເຈັບໄຂ້ນະ. ພັດເຈັບໄຂ້ພັດພໍຢູ່. ໂອ້ ແບບມັນມີແນວໂຕພາໄປເນາະ ມັນມີແນວ. ແຕ່ດຽວນີ້ນະໄຄແນ່ບໍ່ເບີຍ? ໄຄແນ່ແລ້ວ. ວານນີ້ຈັກວ່າລາວຢາກເອົາໄປຈັກແຖວວານນີ້. ເຫິງໆ ມັນເປັນເທື່ອໜຶ່ງ. ຊ່າງວ່າ ບໍ່ແມ່ນ ອັນນັ້ນ ຄືວ່າຕອນ ເຮົາລືມໆ ຈະໄດ້ເປັນ ເຮົາລືມໆ ຈະໄດ້ເປັນ. ຫັ້ນຄືຊ່ວງເຮົາຢູ່ໃນແມ່ຫັ້ນ ເຮົາໄປຄູ່ມື້. ເອີຍ ກະເທີນວ່າເຈົ້າມັກຂ້ອຍ ລູກກໍຂ້ອຍໃຫ້ເບິ່ງໝົດ ລູກໂຕນັ້ນເປັນແບບນັ້ນ ແບບນັ້ນ ແບບນັ້ນ ກໍຂ້ອຍພ້ອມກັນເບິ່ງ. ຫັ້ນນະວ່າລູກເຮົາເຊົາ ລູກເຮົາຈົບ ເຮົາດີ ເຮົາກໍແຍງເຂົາ. ເຂົາເຈົ້າໃຫ້ເງິນເຮົາກໍເອົາ ເຂົາເຈົ້າບໍ່ໃຫ້ລະຢ່າ ເຮົາບໍ່ໄດ້ຄຽດລູກ. ແລ້ວຜູ້ນີ້ບໍ່ເຄີຍເວົ້າຂ້ອຍຈັກເທື່ອ. ເຮັດຈັ່ງໃດເນາະ ເອົາແມ່ເພິ່ນກໍຮັກລູກເພິ່ນນຳແຫຼະເນາະ. ແມ່ນ. ຄັນ ລາວບໍ່ມີລູກເນາະ. ໂອ້ ເຈົ້ານະເອົາເມຍຜູ້ໃດກໍບໍ່ໄດ້ມີລູກບໍ່? ມີກໍໄປນຳເມຍ. ໂອ້ ມີກໍໄປນຳພໍ່ນຳແມ່ເຂົາ. ເອົາ ບັດນີ້ມາ ບັດນີ້ກໍມາຢູ່ນຳກັນນີ້ແຫຼະ ຈົນເຖົ້າຈົນເອໂອພຸ້ນແຫຼະ. ເບິ່ງກັນ. ນັ້ນຂ້ອຍວ່າ ລູກເອີຍ ເຈົ້າຢູ່ຕັ້ງສະຕິຢູ່ ແລ້ວຂ້ອຍຊິມາແຕ່ພຸ້ນຈັ່ງເຮັດ. ຫັ້ນໝູ່ວ່າ ໂອ້ ເຈົ້າບາບອັນນັ້ນ ບາບອັນນັ້ນ ລູກເຈົ້າ ບາງທີມັນໄປເກີດເນາະ ມັນໄປເກີດ ມັນມາຮອດ ມາຢາກເກີດ ຢາກຊິສະໜຸກສຳບາຍຫັ້ນນະ ຍັງຊິທຸກມາໜ້າ ແລ້ວຂ້ອຍຫາເຂົາຕັດເອົາອອກ. ລອງເບິ່ງເນາະ. ລອງປົວໝົດທຸກຢ່າງ. ຫັ້ນວ່າຍັງຄືເກົ່າ ມັນເປັນນ້ຳໃຈມັນເອງ. ຄັນວ່າເຮົາເຮັດຄືໝໍເພິ່ນທ້ວງເນາະ. ແມ່ນ ນັ້ນແຫຼະ. ດຽວນີ້ລາວກໍບໍ່ຄ່ອຍໄປດອກ ຫາກໍວານນີ້ແລ້ວລາວໄປຫັ້ນ. ວານນີ້ລາວກໍວ່າລາວໄປຫາເຫັດ ລາວວ່າຈະໄປຫາຢູ່ດອນໃດບຸ. ພຸ້ນ ຫ້ວຍຕອງວາຍພຸ້ນ. ຫ້ວຍຕອງວາຍ ແຄມພີປາສາ ບ້ານເຂົາເຜົາພໍ່ເຮົາ. ໄປກັບໃຜ? ບ່ອນເຂົາເຜົາພໍ່ເຈົ້າພຸ້ນ. ກໍບໍ່ໄດ້ເຂົ້າດອກ ອັນນ່າ ພີປາສາ ແຕ່ກໍມັນຢູ່ໃກ້ສ່ຳນີ້ຫາໜອງສະ. ໂອ້ ໄປໃກ້ບ່ອນເຂົາເຜົາພໍ່ແຕ່ກີ້. ເປັນຫຍັງຄືແລ່ນໄປຮອດພຸ້ນວານ ຄິດແນວໃດ? ບໍ່ໄດ້ຄິດແນວໃດ ຄິດຢາກໄປຫາເຫັດແຖວພີປາສາ ມັນເປັນຄືວ່າຢາກ ຄືຊິມີເຫັດ ຢາກໄປ. ແມ່ນ. ແຖວນີ້ກະດອນຢູ່ໃກ້ໆ ກໍບໍ່ເຂົ້າ. ບໍ່ເຂົ້າ. ໄປພີປາສາພຸ້ນ. ແມ່ນ. ກາລົດຖີບ ຊັກ ຊັກ ໄປ ແດດໆ ມື້ວານນີ້ບໍ່ເວົ້າເລີຍ. ເອົ້າ ໂທນີ້ເດ້ກໍບໍ່ຕິດ ກໍວ່າ ເອົ້າ ຕົກນ້ຳແລ້ວບໍ່ ວ່າໄປຢູ່ຄົວໄປສັງ. ເອົາເຂົ້າໃນທ້ອງແລ້ວກໍຈົບໄປ ສັນຍານບໍ່ໄດ້ມີ. ຊ່າງເປັນເນາະ ເຫັນແຕ່ອັນຄາວແຕ່ກີ້ແລ້ວ ອັນມີອັນຜີຄົນແຕ່ກີ້ເນາະ ຄົນດີໆ ມີແນວກ່ອມໄປຫັ້ນນະ. ແມ່ນ. ເທື່ອໆ ຍ່າງໄປຊື່ໆ ກໍແກ້ຜ້າຜູ້ດຽວໄປໂລດກໍມີ. ເອົ້າ ຍ່າງນຳນາເຮົາຫາ ຍ່າງໄປດີໆ ໄດ໋ ຊຸມເຮົາຈົນ ເອົາ ແມ່ນຫຍັງອັນນີ້ ເອົ້າ ຢາກໄດ້ຫຼາຍກໍເອົາຊະວ່າ ຄືອາເບີຍນີ້ຍ່າງໄປຜູ້ດຽວແກ້ເສື້ອດຶກຖິ້ມ ເອົ້າ ຢາກໄດ້ຫຼາຍກໍເອົາຊະວ່າ. ບັດນີ້ອ້າຍເຮົາລາວເຫັນ ລາວໂລດຖາມ ເອົ້າ ເຈົ້າເຮັດຫຍັງອະ? ໝໍນ້ອຍໆ ນີ້ຂໍ ລາວວ່າ ລາວວ່າມີຄົນຂໍຂອງລາວໂລດ ລາວໂລດແກ້ໃຫ້. ອ້າວ ລາວຊ່າງນີ້ ອ້າວ ເຮົາກໍຂົນລຸກແລ້ວເນາະ ລາວນັ່ງແບບເພິກນົກນະ ພາສາບ້ານເຮົານົກກິນໝາກຢາງບົງ ຈັກບໍ່ໝາກຢາງບົງ? ນັ້ນແຫຼະ ລາວເຝົ້າຢູ່ຫັ້ນ ລາວພັດຍ່າງກາຍມາ ຍ່າງກາຍມາແລ້ວແກ້ເສື້ອພຶດອອກ ວັດວ່າ ໄດ້ຫຼາຍກໍເອົາຊະ ລາວວ່າ ມີໂຕດຽວນີ້ກໍຂໍ ລາວວ່າ. ລາວເລີຍສົງໄສ ລາວເລີຍຖາມ ຖາມເຮົາ ມີຜູ້ນ້ອຍໆ ຂໍ ລາວ ຂ້ອຍເລີຍເອົາໃຫ້ ບັດອ້າຍເຮົານະບໍ່ເຫັນ ຜູ້ລາວເອົາເສື້ອໃຫ້ນະ ລາວໂລດຢ້ານ ພາຍໃນຕາມັນ. ແມ່ນ. ຕາເຮົາບໍ່ດີ ເຂົາຕາດີ. ເອົາແບບພວກ ແບບມັນມີກ່ອມຈິດໄປເນາະ. ແມ່ນ. ໄປທົ່ວທີບທົ່ວແດນ ບໍ່ຖືກໄປເລີຍ ເຮັດໄດ້ອັນນີ້ເນາະ. ບໍ່ເລີຍດອກ ໄປກໍກັບມາຄືເກົ່າ. ບັດຄິດຢາກມາແລ້ວມາ. ຄິດຢາກມາແລ້ວມາ. ຄັນໄປເລີຍແລ້ວ ເລີຍໆ ໄປເລີຍໆ ແຫຼະ. ບໍ່ໄດ້ເມື່ອຍເດ້. ໄປຄົນດຽວບໍ່ວານນີ້? ຄົນດຽວ. ເຮົາຍ່າງແຕ່ກີ້ ຕັ້ງແຕ່ດອນຕິວ ຊອດໜອງບົວ ຊອດປີສັງ ຕາເວັນ ຕັ້ງແຕ່ເຊົ້າຫາທ່ຽງ ຮອດໝົດ ເຮົາໄປດອນຕິວ ໜອງບົວ. ຍ່າງໄປ? ຍ່າງໄປ. ຕອນໃດ? ຕອນທີ່ພໍ່ເສຍໃໝ່ນະ? ແມ່ນ. ຕອນທີ່ຢູ່ຜູ້ດຽວນະ? ແມ່ນ. ມັນວ້າເວເນາະ ແມ່ກໍບໍ່ມີ. ຊິໄປຫາແມ່ທາງດອນຕິວກໍບໍ່ເຫັນ ແມ່ພັດກາຍໄປພຸ້ນ. ໄປຫາໜອງບົວກໍບໍ່ເຫັນ. ໄປຫຍັງຕອນນັ້ນນະ ອັນຊິຍ່າງໄປເບິດມື້ນະ? ຍ່າງໄປຫາແມ່. ນຳຫາແມ່. ແມ່ນ. ໂອ້ ກະວ່າຢູ່ດອນຕິວກໍບໍ່ເຫັນ ກະວ່າຢູ່ໜອງບົວກໍບໍ່ເຫັນ ແຖວເຮືອນ ແມ່ ແບບວ່າເຮືອນອີ່ແມ່ລາວ. ຕອນໄປບໍ່ໄດ້ບອກລາວບໍ່ຊະ ຕອນເຈົ້າໄປ? ບໍ່. ຕອນເຈົ້າມື້ລົງເຮືອນໄປນະ ບໍ່ໄດ້ບອກເລີຍ? ແບບບໍ່ບອກໃຜເລີຍ? ບໍ່. ລັກໄປເລີຍ. ບໍ່ໄດ້ບອກ ບໍ່ໄດ້ວ່າ ລູກເອີຍ ເຈົ້າຊິໄປນຳ ເອົາເມືອຕຳຫຼັງ. ໄປຄືປີນີ້ເນາະ ຄືປີໜ້າຄ່ອຍເມືອອີກ. ອໍ ເມືອກໍຍັງຄືເກົ່າ. ໂອ້ ຕອນມື້ໄປທຳອິດນະບໍ່ໄດ້ບອກເລີຍຕິ? ຕື່ນມາບໍ່ເຫັນແມ່ນຳເລີຍບາດນີ້. ນຳ ນຳຫັ້ນແຫຼະ. ນຳກໍບໍ່ພໍ ບໍ່ພໍແມ່. ເຂົາວ່າໄປບ້ານພໍ່ລຸງ ເຮົາຍ່າງໄປພໍ່ລຸງກໍບໍ່ເຫັນ ເຂົາວ່າໄປອັນນ່າ ເຊທະໝວກ ເຮົາຍ່າງຂຶ້ນເຊທະໝວກອີກກໍບໍ່ເຫັນອີກ. ວ່າຜົນສຸດທ້າຍເສຍນຳບ່ອນເຊທະໝວກຫັ້ນແຫຼະ. ແມ່ນຫຍັງເສຍ? ແມ່ນີ້ ແມ່ເສຍຢູ່ເຊທະໝວກຫັ້ນແຫຼະ. ໂອ້ ບໍ່ໄດ້ຍິນຊື່ເລີຍວ່າຫັ້ນ ມິດຈ່ອຍ. ໂອ້ ໄປຮອດຫັ້ນແລ້ວບໍ່ໄດ້ຍິນຊື່. ຈົນເຖົ້າປານນີ້ຈັ່ງເຫັນວ່າໄດ້ຍິນຊື່ແມ່. ຕອນຍ່າງນຳຫາແມ່ນະ ຊ່ຳໃດເຈົ້າຕອນນັ້ນນະ? ກໍໃຫຍ່ ໃຫຍ່ເຕີບຫັ້ນແຫຼະ. ຈົນຈື່ວ່າແມ່ ແມ່ໄປພຸ້ນໄປພີ້ຈື່ໝົດ. ກະກວ່າໆເຂົ້າຫານິ້ວໜ້ອຍໜຶ່ງ. ຊິປະມານຫວ່າງ 5 ປີເນາະ ໄດ້ບໍ່? ປະມານ 7-8 ປີ. ປະມານ 7-8 ປີ ຍ່າງໄປຜູ້ດຽວ. ພໍ່ເສຍແລ້ວບໍ່ ອັນຕອນໂຕຍ່າງຫາແມ່? ຍັງ. ຍັງ. ໂອ້ ພໍ່ບໍ່ເຫັນບໍ່ຊະຕອນເຈົ້າຍ່າງໄປນະ? ບໍ່ເຫັນ. ລອຍໄປອີກ. ລອຍໄປ. ພໍ່ກໍຊິບໍ່ນຳຫາລູກ ເກືອບຊິເປັນລົມອີກບໍ່ ໄອ້ເນາະ ຕອນນະ. ລາວບໍ່ໄດ້ນຳນະ. ບໍ່ໄດ້ນຳ ມັນເຫັນໜ້າກໍເອີ້ນລູກ ບໍ່ເຫັນແລ້ວກໍຢ່າ. ຄົນບໍ່ມັກໄປບ້ານຄົນນະ ຫັ້ນເວົ້າເລີຍ ລາວນະ ອັນນີ້ ພໍ່ຈຸນີ້ ມັນບໍ່ໄປເດ້. ຊິໄປ 5-6 ປີກໍຢ່າ ຢ່າລະ. ຄັນວ່າເຈົ້າໄດ້ມາຢູ່ນຳລູກກໍຄືຊິຄັກເນາະ ອາເບີຍ ຄືຊິມີຄວາມອົບອຸ່ນ. ແມ່ນ. ຢ່າແລ້ວ ບັດດົນໆກໍມາຢ້ຽມເທື່ອໜຶ່ງເນາະ. ພາກັນມາຢ້ຽມລູກ ບັດໄກຊ້ຳ ບັດລູກຊິໄປຫາແມ່ກໍໄກ. ໄກ. ຄ່າລົດເປັນລ້ານ ເພື່ອຫຼົບໄປຫຼົບມາ. ຫັ້ນຜູ້ດຽວ ຄືອັນຜົວຂ້ອຍບໍ່ໄດ້ມາ ບໍ່ໄດ້ວຽກອີ່ສັງ ກໍລາວບໍ່ໄດ້ມາ ຜູ້ດຽວກໍມັນກໍບໍ່ແພງ. 7 ແສນ. ຄັນຄືຊິມາຢູ່ພີ້ເລີຍ ລາວກໍບໍ່ມາເນາະ ຄືອັນອ້າຍເພິ່ນນີ້ກໍໄດ້ ມາບໍ່ ຄັນວ່າ ກໍຖາມເບິ່ງລາວ. ບໍ່ ຄັນວ່າອັນໃຫ້ເຈົ້າມາຢູ່ພີ້ເລີຍ ເຈົ້າກໍຊິມາບໍ່? ເຮົາຖາມເບິ່ງ. ຈັງຫວະນີ້ແຫຼະ. ຈຳເປັນຫັ້ນແຫຼະ ຫາເມຍມາຢູ່ ຜົວຊິບໍ່ນຳ. ເຈົ້າເດ້ຊະ ຄັນວ່າພໍ່ແມ່ຊິມາຢູ່ນຳເລີຍ ເຈົ້າກໍຊິໃຫ້ມາບໍ່? ໃຫ້ມາ ເຮົາຍິນດີໝົດ ພໍ່ແມ່ມາຢູ່ນຳແຮ່ງດີແຫຼະ. ຢູ່ທີ່ວ່າແລ້ວແຕ່ພໍ່ກັບແມ່ເນາະ. ໂດຍ. ພໍ່ກໍຈັກແລ້ວລະວ່າ ລາວກໍເບິ່ງໄປນີ້ແຫຼະເນາະ. ຢູ່ພຸ້ນນະ ຢູ່ເຮືອນໃຜຊະ ຢູ່ພຸ້ນ? ຢູ່ເຮືອນອ້າຍ. ລາວ ເຈົ້າກໍບໍ່ໄດ້ມີເຮືອນບໍ່? ບໍ່ ບໍ່ມີສັງ ບໍ່ມີນາ ບໍ່ມີສັງ ທຸກຍາກຄືແບບນີ້ແຫຼະ. ແຮງກວ່ານີ້ອີກ ທຸກ ກວ່ານີ້. ຫາເງິນໄປຂຸດຈິລໍຊື້ເຂົ້າກິນ. ຄືການຢູ່ກິນນຳກັນນີ້ກະ ຄັນວ່າເນາະ ແມ່ນຢູ່ບໍ່ແມ່ນລູກເຮົາ ຄັນເຮົາຮັກເຂົາແພງເຂົາ ເຮົາດີນຳເຂົາກະ ເຂົາກໍດີກັບເຮົາລູກເນາະ. ແມ່ນ. ເລື່ອງລູກໜ້າຫຼືບໍ່ໜ້ານີ້ແຮງຄັກ ເອົາລູກໃຫຍ່ໄປຊິບໍ່ໄດ້ອອກເຫື່ອແຮງໄດ້ໃຊ້ໂລດ. ແມ່ນ. ຄັນເຮົາດີນຳລູກ ເຂົາກໍດີນຳເຮົາ ອັນນີ້ເວົ້າຕາມຄວາມເປັນຈິງໄດ໋. ແມ່ນໆ. ຄັນເຮົາບໍ່ດີນຳເຂົາ ເຂົາກໍບໍ່ຢາກດີເດ້ເລື່ອງໂຕນີ້. ແມ່ນໄດ໋. ແມ່ຈິກ ແມ່ຈິກ ອັນນີ້ແມ່ຈິກ ດົງມົດນີ້ ມັນເອົາຜົວແຕ່ໜອງບົວຫັ້ນ. ຜົວມັນບໍ່ໄດ້ກິນໄດ້ແຮງລູກສາວ ມັນໄປກິນແຮງລູກສາວ ອັນແມ່ຈິກຫັ້ນ. ມາກິນແຮງລູກເມຍພີ້. ແມ່ນ. ໂອ້ ຄູ່ມື້ນີ້ ລະມັນບໍ່ໄດ້ເວົ້າລູກເມຍ. ມີແຕ່ ລາວດີເນາະ ຫຼານອຸ້ມຕະຫຼອດ ຫຼານກໍໄດ້. ລະເຂົາກໍບໍ່ໃຫ້ທຸກບໍ່ໃຫ້ຍາກ ພໍນັ່ງກິນຫັ້ນແຫຼະ ລະໂຕເຖົ້າເນາະ. ຄັນເມຍກໍຍັງໜຸ່ມ ແມ່ຈິດ ມາເຈົ້າບໍ່ເຫັນແມ່ຈິດ. ອັນນີ້ກໍປ່ອຍໃຫ້ໄປຕາມອະນາຄົດ ນີ້ກໍຢູ່ຫຼືຊິໄປກໍໄດ້ເນາະ. ແມ່ນ. ອັນນີ້ລາວຊິພາກັນເຮັດສຳມະໂນຕົວເລກກ່ອນລາວວ່າ. ແມ່ນ. ບໍ່ຕິດອກ ອັນນີ້ກໍ ລາວກໍຄິດຮອດແມ່ ແມ່ກໍຢູ່ຜູ້ດຽວງອກໆແງກໆ. ອັນນີ້ເພິ່ນຄິດກັບແມ່. ອັນນີ້ກໍຊິຄິດທາງແມ່ແດ່ ຊິຄິດທາງພໍ່ແດ່ ຈັກເຮົາຊິໄປທາງໃດດີ. ເຈົ້ານະ ແມ່ນ ຕອນຕະກີ້ຫັ້ນບໍ່? ຫຼືວ່າຕອນນີ້? ຕອນນີ້ກໍເຫິງໆກໍຄິດຄືກັນ ເຫິງໆ. ຄິດຫຍັງຕອນນີ້? ຄິດນຳແມ່? ຄິດນຳແມ່ແດ່ ນຳພໍ່ແດ່. ພໍ່ນະເພິ່ນໄປສະບາຍແລ້ວ ບໍ່ຕ້ອງຄິດນຳເພິ່ນດອກ ຖືວ່າເພິ່ນຂຶ້ນສະຫວັນຊັ້ນຟ້າແລ້ວ. ແບບວ່າເຮົາຄິດໃນໃຈເຮົາ ຄືກັບລາວບໍ່ໄດ້ຕາຍ. ໂອ້ ຄືກັບລາວຍັງ ແບບຄືເພິ່ນຍັງມີຊີວິດຢູ່ວ່າຊັ້ນຊະ. ແມ່ນ. ເວລາເຮົາໄປຄືກັບຊິເຫັນໜ້າລາວ ແຕ່ກໍບໍ່ໄດ້ເຫັນ. ເພາະວ່າລາວຕາຍແລ້ວ ແຕ່ເຮົາ ໃຈເຮົາຍັງຄິດວ່າລາວຍັງບໍ່ໄດ້ຕາຍ. ເຮັດບຸນເຮັດຫຍັງນຳລາວແລ້ວບໍ່? ເຮັດແລ້ວ. ໂອ້ ເຮັດກໍມີແຕ່ລູກເຕົ້າ ຄືຂ້ອຍນີ້ເຂົາບໍ່ໃຫ້ເຮັດ ເຂົາວ່າຢ້ານມີກຳມີເວນ. ໂອ້ ເຂົາວ່າເຮົາເບື່ອກັນແລ້ວ. ໂອ້ ເຂົາບໍ່ໃຫ້ເຮັດ ລະຫັ້ນລູກຫັ້ນຄິດພໍຄິດອັນນັ້ນກໍເຂົາເຮັດໄປ. ເຮັດຕົນເຮັດຕັນ ແລ້ວກໍມອບໃຫ້ລາວ. ໝົດຫຼາຍເຕີບໄດ້ເຮັດບຸນ ຊ່ວງຫັ້ນກໍໝົດ ໂອ້ ເບິດແລ້ວ ເຮັດບຸນເນາະ ຄົນເບິດ ເຮັດເງິນເຮັດບຸນ ເບິດເງິນເບິດຄຳເດ້. ອາກາດກໍຮ້ອນຊ້ຳເນາະ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ເຮັດແນວໃດກິນຊີ້ນໝູນະ? ອ້າວ ກໍທອດໃສ່ກະຫຼ່ຳປີ. ທອດແລ້ວກໍຕັກໃຫ້. ມາອາຍຫາກໍມາກິນໃນນີ້ ບໍ່ອີ່ມໄປກິນຢູ່ພຸ້ນອີກ. ຊີເຄັມໆ ໜ້ອຍໜຶ່ງ ຊີເຄັມໜ້ອຍໜຶ່ງ. ແຊບ. ໃຜເຮັດນະ? ອີແມ່. ເອົ້າ ເຈົ້າຄືບໍ່ຮຽນເຮັດຕອນແມ່ຢູ່? ທອດບໍ່ ຄືຂົ້ວໃສ່ກະຫຼ່ຳ? ກະເຮົາຂົ້ວ ອ້ອມໃສ່ກະຫຼ່ຳ. ສຸກອີສັງລະເຮົາກະເອົາມາລົງ ເອົານ້ຳມັນໜ້ອຍໜຶ່ງເຢາະໃສ່ ແລ້ວກະ ໂອ້ ກໍແຊບ ຊິຫວານໆ. ເບິ່ງຢູ່ບໍ່ຕອນແມ່ເຮັດນະ? ຕ້ອງເບິ່ງ ບັດເວລາແມ່ບໍ່ຢູ່ນຳຊິໄດ້ເຮັດເປັນ. ແມ່ນ ມື້ແລງນີ້ເຈົ້າສອນໂລດ ດຶງຫູໄປສອນໂລດເດີ. ແມ່ນ. ອ້າວ ຕອນແມ່ຢູ່ ບໍ່ມີຜູ້ສອນໃດ. ໄປເບິ່ງ ໄປເບິ່ງ ໂອ້ ແມ່ຂ້ອຍເຮັດແນວນັ້ນແນວນັ້ນແນວນັ້ນ. ແມ່ນ. ຢາກກໍເຮັດກິນ. ເຈົ້າຊິເຮັດບັດນີ້ເອີ້ນເອົາເດີ ມາ ມາ ແມ່ຊິສອນວ່າຊີ້. ແມ່ລາວວ່າຊິສອນຕັດພື້ນນະ ໄປຕັດນຳລາວ ບັດດຽວນີ້ບົດເດ້. ມັນບົດ ບັດນີ້ຕັດເອົາ. ຕັດໃສ່ກະສອບລ້ຽງມ້ຽນ. ເອົາ ໃຜຊິຫາຍພື້ນເຮົານີ້? ເຮົາຊື້ ຕັດໃສ່ກະສອບ ເຮົາຊື້ແຫຼະ. ຕັດນີ້ເຮັດແບບນີ້ ເຮົາຊື້ທີ່ດິນກົກໄມ້ກໍຄືເປັນຂອງເຮົາໝົດລະ. ໂອ້ ໃຜຊິໄປຫາຍເດ້ ໃຜຊິໄປດັງ. ໂອ້ຍ ເຂົາແຮງຢາກໃຫ້ດຶງໄປມັນຫົກນີ້ນະ. ເອີ ນະ ຕັດໃສ່ອັນນັ້ນລະ. ນະ ຂີ້ເຫຍື້ອຊຸມເຈົ້າຖິ້ມຫາ ເອົາຈູດກໍໄດ້ ຂີດກັບໄຟໃຫ້ຈູດ ຈັ່ງໃດມັນຊິຂາວກວ່າໂຕນີ້ ເຮືອນມັນຂີ້ຮ້າຍເດ້. ໂອ້ຍ ຂະຫຍະແປະເຮືອນໂລດວ່າ. ແປະເຮືອນກໍເກັບໃສ່ໂລດ ຂະຫຍະຫັ້ນຈູດເລີຍ. ຈູດ. ເຫັນຂ້ອຍຢູ່ນຳພໍ່ແມ່ເຈົ້າຢູ່ພຸ້ນ. ຈູດແລ້ວນີ້ ຄັນມັນກິນກອງຂີ້ດິນ ເອົາໝາກແຕງສຽບໃສ່ໄດ້ກິນເຊີຍນີ້. ຢ້ານແຕ່ນ້ຳເດ້ເນາະ ຈັກນ້ຳມັນຂຶ້ນຮອດໃສ ມັນຂຶ້ນຮອດໃສ ແຕ່ເກົ່າເຈົ້າເຄີຍເຫັນ. ນ້ຳໜອງສັງນີ້ເດ້. ໂອ້ ຂອງນ້ຳພຸ້ນມັນຄອຍຢູ່ພຸ້ນ ມັນກໍໄຫຼໄປ. ໂອ້ ມັນໄຫຼລົງທາງພຸ້ນນະ. ມັນຂາດແລ້ວພຸ້ນ ມັນຂາດສົມ. ໂອ້ ສ່ຳນີ້ແຫຼະ ນ້ຳບໍ່ຂຶ້ນແລ້ວ. ຂ້ອຍໃຫ້ຈູດ ອັນນີ້ກໍປູກເອົາໄວ້ ບັກແຕງ ບັກສາລີນີ້ກໍໄດ້ ໄວ້ບັດຊຸມເຈົ້າກັບມາແລ້ວພາໃຫ້ລາວເຮັດ. ແມ່ນ. ໃຫ້ພໍ່ນີ້ພາເຮັດ. ເອົ້າ ຄັນວ່າແບບນີ້ຊິເອົາກະໄຟໄປຕ່ອຍຊັ້ນນະ. ອ້າວ ຕ່ອຍກໍຊິເປັນເຕີ ຄັນຢ່າລົມ ຢ່າໃຫ້ມັນລົມແບບນີ້ ເວລາບໍ່ໄດ້ລົມກໍຈູດໂລດ. ບັດລົມພັດ ມັນບໍ່ພັດ ມາທາງພີ້ ໂອ້ ເຮົາກໍເອົາໝົດແລ້ວ ແນງນາງມາຫັ້ນ ມີແຕ່ຂີ້ເຫຍື້ອ ເຮົາກໍຈູດຖິ້ມ. ພາກັນຕັດເອົາເນາະ ໃຄກວ່າບໍ່ມີຟືນໄດ້ ບັດຖ່ານເບິດ ເຮົາເອົາປົນກັນເນາະ. ໂອ້ ແມ່ນແຫຼະ ມັນກໍບໍ່ໄດ້ເປືອງຖ່ານ. ບໍ່ໄດ້ເປືອງເດ້ ເຮົາດັງຟືນ. ແມ່ນ. ຂ້ອຍຢູ່ພຸ້ນນະ ແມ່ນວ່າຟືນເຕັມເລີຍຕາລາງເຮືອນ. ເຈົ້າຄືບໍ່ເຮັດຄືແມ່ເຈົ້າແດ່? ເຕັມຕາລາງ. ເພາະວ່າເຮົາໄປຢູ່ນຳລາວແຕ່ກີ້ ເຮົາກໍຄຳໄປດຶງຟືນກົກຢາງຢູ່ຊິຕາຍ. ຕອນແຕ່ກີ້ບໍ່? ແມ່ນຫັ້ນແຫຼະ. ເຈົ້າກໍເຮັດຄືຕອນເຈົ້າແຕ່ກີ້ ຫາຟືນມາຕຽມໄວ້ ບັດຍາມຝົນເນາະ. ບໍ່ສຳຄັນເນາະ ມັນແຂງ. ຈູດໄຟບໍ່ໄດ້ເຫຼືອ. ກໍແມ່ນຫັ້ນແຫຼະ ຈູດໄຟ. ເຮົາຕັດມາແລ້ວ ເຮົາດັງມັນກໍໄໝ້ຄືເກົ່າ. ຄັນເຮົາຊິຢູ່ລູກເອີຍ ຕອນກໍຝົນຕົກຫ້ຳຈົນເຮົາຊິໄປເອົາຢູ່ກະເລີຟືນນີ້ນີ້. ຄັນຫາໄວ້ແຕ່ຫົວແລງ ຍັດເອົາໄວ້ ຍັດເອົາໄວ້ໃນກະສອບ ເຮົາດັງສະບາຍ. ບໍ່ມີຜູ້ຊ່ອຍອີກ. ເຮົາຊິໄປກິນນຳໝູ່ ກໍລັງອາຍໝູ່ ໝູ່ເຮັດໃຫ້ກິນ. ເຮັດແດ່ ບໍ່ເຮັດແດ່ລະໃຄແດ່. ໂຕໃດ ເຮົາຕັກຖ້ວຍນີ້ ສຸກແລ້ວກໍຕັກກິນລະ. ຖ້າວ່າເປື້ອນແລ້ວນີ້ໄປລ້າງ ໃສ່ສະບູແຟັບ. ອັນນີ້ສະໄລກໍມີ ໃຜຊິໄປໃສ່ສະບູ ໃສ່ສະບູແຟັບແລ້ວລ້າງໃຫ້ມັນຂາວຈັ່ງໄປໄວ້. ໃສ່ສະບູແຟັບ. ອ້າວ ເພິ່ນເວົ້າແນວນັ້ນເດ້ ສະໄລລາວ. ເພິ່ນແມ່ເວົ້າສະບູແຟັບແລ້ວເພິ່ນຈັກຫົວ. ອັນນັ້ນບ້ານຢູ່ນີ້ ບາງຄົນໄປຢູ່ໃໝ່ໆ ເຂົາເອີ້ນລົດດີ ເອີ້ນອັນນີ້ນະ ເປັນນົວນະ ລົດດີ ຊ່າງລົດດີ. ເຂົາເອີ້ນ ອັນນີ້ເຂົາເອີ້ນລົດດີ. ລົດດີ ເຮົາບໍ່ມີແປ້ງນົວ ຄືຊິກິນບໍ່ໄດ້ຫວາ. ກິນ ພາດອັນ ບໍ່ມີແປ້ງນົວໃສ່ລົດດີກໍແຊບ. ແຊບ ເຮົາເອືອບອັນນັ້ນ ເອືອບຊີ້ນໝູ ຊີ້ນອີສັງກໍໄດ້. ຄືບ້ານລາວນີ້ພັດເປັນບ້ານ ອັນທາງທ່າແຂກ ພັດເປັນແບບຜູ້ໄທບໍ? ແບບເຍາະ ຄົນເຍາະ. ເຍາະ. ເຂົາວ່າແມ່ນເຕີ ແມ່ນເຕີ ແມ່ນເຕີ ມີເຕີ. ມີເຕີ ໄປກະເລີ. ຄືໄປໄສເນາະ. ໄປໄສ. ເຮົາຢູ່ທຳອິດເຮົາກໍງົງນະ. ໄປກະເລີ ກໍບໍ່ໄດ້ງົງຄືກັນ ເຂົາໄປກະເລີ ກໍໄປກະເລີຄືກັນ ທາງນີ້ກໍໄດ້. ກໍໄປກະເລີນຳໝູ່ແລ້ວຕິ. ກໍແນວໝູ່ເຮົາບໍ່ໄດ້ເປັນເນາະ. ໝູ່ພາເວົ້າເນາະ. ໝູ່ວ່າແມ່ນເຕີ ເຮົາກໍວ່າແມ່ນເຕີຄືກັນເນາະ. ມື້ນີ້ແບບເພິ່ນລ່າເລີງແດ່ມື້ນີ້. ລ່າເລີງ. ດຽວນີ້ເລີຍ ແມ່ເຢມດຽວນີ້ເຫັນລູກ ເຮົາກໍມີແຮງ. ເພາະວ່າເຮົາກໍບໍ່ໄດ້ມາດົນເນາະ. ແມ່ນ. ຄັນວ່າເຫັນລູກກັບແມ່ກໍມີແຮງ ຄືເຂົາເວົ້າວ່ານີ້ ໂອ້ຍ ຈັກໄປກໍເລີຍ ທາງແມ່ກໍ ພໍໃຈ. ໂອ້ ຄັນບໍ່ເຫັນລູກນະ ໃຫ້ເບິ່ງແດ່ເວີຍ. ຢາກພໍກໍຈົນບໍ່ໄດ້ ວານນີ້ບໍ່? ວານນີ້ບໍ່? ວານນີ້. ເອີ ຈັກໄປໃສແລ້ວ ເຮົາມາກໍບໍ່ເຫັນ. ໃສ່ຖາມເຂົາເຈົ້າວ່າ ເອົ້າ ບໍ່ເຫັນ ເບີຍຄືບໍ່ເຫັນວ່າ ອ້າວ ໄປໃສ ຕົກໃຈແລ້ວບໍ່? ຄຶດນັ່ງກະຮູ້ແມ່ຊິມາ ຈັກກໍໄປຜູກຄໍຕາຍ ຄຶດ ຄຶດໄປ. ໂອ້ຍ ລາວບໍ່ແນວນັ້ນດອກ ລາວໄປເລາະ. ຄັນຜູກຄໍຕາຍ ໜ້າຈະເຮົາຜູກແຕ່ເຫິງແລ້ວເນາະ. ກໍຊັ້ນເຮົາຜູກແຕ່ເຫິງແລ້ວ. ຄິດທຸກຢ່າງຂ້ອຍຫັ້ນ. ເປັນຫ່ວງລູກອັນນີ້ແດ່ ເປັນຫ່ວງລູກອັນນັ້ນແດ່. ບໍ່ໄດ້ວ່າລູກອັນນັ້ນຂ້ອຍຄຽດ ລູກອັນນີ້ຂ້ອຍຄຽດ ບໍ່ໄດ້ຄຽດລູກ. ຜູ້ໃດມາຫາແມ່ກໍເອີ້ນລູກ ຜູ້ໃດບໍ່ມາຫາລະຢ່າ. ຢູ່ໄປ ຢູ່ຕາມບາບໃຜເວນມັນເນາະ. ຢູ່ ເຮັດຈັ່ງໃດ? ລ້ຽງເຂົາໃຫຍ່ແລ້ວກະຢ່າເຂົາ ຢ່າເຂົາ ເຂົາໄດ້ດີກໍດີໃຈນຳ ຄືເຈົ້າເວົ້າ ວ່າ ເຂົາຢ່າຜິດຢ່າເລວກັນ ຢ່າ ລະລູກຂ້ອຍບໍ່ເຄີຍຜິດບໍ່ເຄີຍເລວກັນ. ຢູ່ຜູ້ໃຫຍ່ລະເຂົາກໍ ຫັນເຫັນກໍອ້າຍນ້ອງ. ໄດ້ເຄີຍຜິດໄປແລ້ວຄືວ່າຄືໝູ່ດ່າປອຍບໍ່ ບໍ່ໄດ້ຍິນເຂົາດ່າປອຍຈັກເທື່ອ ອ້າຍນ້ອງເຂົາ. ພຸ້ນ ລະວັງເດີ ໝາຊິເຂົ້າກິນຊີ້ນໝູເດີ. ຂົ້ວເບິດລະບໍ່? ພຸ້ນແຫຼະ ຕາກເອົາໄວ້ຫຼັງຄາ. ໂອ້ ໄຄຢູ່ຊະ. ຕາກໄວ້ ບັດເຮົາອັນນັ້ນ ເຮົາກໍທອດກິນເນາະ. ຕາກເອົາໄວ້ໃຫ້ລູກ. ໄປຊະພີ່ນ້ອງເອີຍ ພໍ່ແມ່ລູກເພິ່ນມາພໍ້ກັນກະເຫັນແບບຊີ້ກະໄຄແນ່ ອາເບີຍກໍໄດ້. ຢ່າໄປລອຍເຂົ້າປ່າອີກເດີບັດນີ້ເນາະ. ໄປຊະ ດຽວພໍ້ກັນຄລິບໜ້າ ຄລິບນີ້ສຳບາຍດີ. ສະບາຍດີ. ໂດຍ.